ສະບາຍດີ ສະບາຍດີພີ່ນ້ອງ. ໂອ້ຍ ມື້ນີ້ບ່າວຮັກກິນເຂົ້າສວຍກັນເດີ ມື້ນີ້ເດີ. ບໍ່ທັນແຕ່ງຫຍັງເດີ. ຄຸນພັນລະຍາເພິ່ນແຕ່ງໃຫ້ນີ້ ລວກໄສ້ຕັນ ເອາະລາມປາແຫ້ງ ແລ້ວກໍລວກຍອດມັນຕົ້ນ ຍອດແປ້ງນົວ ນີ້ ຍອດແປ້ງນົວ. ແມ່ນຫຍັງອີກອັນນີ້? ນ້ຳແກງ. ໂອ້ ນ້ຳແກງ ແຈ່ວວາຊາບິ ຖືແຈ່ວວາຊາບິ ຄັກ ສຸດຍອດ ສຸດຍອດ. ຂອບໃຈ ຂອບໃຈ ຂອບໃຈຄຸນພັນລະຍາເດີ ຂອບໃຈເດີ ຂອບໃຈເດີ. ອັນນີ້ກໍກິນງາບແລ້ວໄດ໋ບັດນີ້ເນາະ. ເອົາ ມາ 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 ພີ່ນ້ອງມາ ກິນເຂົ້ານຳກັນເດີ ກິນເຂົ້ານຳກັນເດີ. ນີ້ ນີ້ແມ່ນໄສ້ຕັນເນາະ ລອງຊິມນ້ຳເບິ່ງກ່ອນເດີ ຊິຄັກບໍ່ນີ້. ຄັກໆໆໆ ຄັກໆ. ອະນຸຍາດເດີ ອະນຸຍາດເອົານິ້ວມືເລີຍ. ອັນນີ້ແມ່ທູພໍ່ແມ່ເຮັດໃຫ້ ແລ້ວກໍບໍ່ມີໃຜຮ່ວມອີກມື້ນີ້ ຮັກກິນຜູ້ດຽວ. ເພິ່ນວ່າຫຼັງຈາກເຮັດວຽກກໍ່ສ້າງເດ້ ອັນນີ້ກໍ່ສ້າງ ບຸກວົງ ອັນວົງໂປ່ງຢ້ຽມແລ້ວ ແລ້ວກໍພັກຜ່ອນ ຍັງອີກສອງວົງ. ນີ້ກໍແຈ່ວວາຊາບິ ເຮັດປຸກໆໜ້ອຍໜຶ່ງເທື່ອ. ໂອ້ ຄັກໆໆ ເຂົ້າໜຽວນຳເຂົ້າໄປເລີຍ. ແຈ່ວໝາກແຂ້ນເດີ. ແຈ່ວໝາກແຂ້ນ ແຈ່ວໝາກແຂ້ນ. ໃບມັນຕົ້ນນະ ມັນຕົ້ນ ຫຳເຂົ້າໄປ ຫຳເຂົ້າໄປໃນນີ້ເລີຍ. ຕ້ອງກັບແຈ່ວໝາກແຂ້ນນີ້ ແຈ່ວໝາກແຂ້ນເດີພີ່ນ້ອງເດີ. ໂອ້ ຫອມໝາກແຂ້ນ ຄັກໆໆ. ອັນນີ້ແມ່ນນ້ຳລວກມັນຕົ້ນເດີ ອັນນີ້ນະ ມີວິຕາມິນພີ່ນ້ອງ. ຄັກໆ. ໂອ້ ພັນລະຍາ ຮູ້ໃຈຂະໜາດ ອາຫານຖືກສົບຖືກປາກ. ນີ້ ນີ້ແມ່ນເອາະລາມປາແຫ້ງ. ຟ້າມືດໆນີ້ ຝົນຈະຕົກບໍ່ບ້ານເຮົານີ້ເນາະ. ມາເດີພີ່ນ້ອງເດີ ກິນເຂົ້ານຳກັນເດີ. ຜູ້ດຽວ ມີລາວດອງຢາຢູ່ຫັ້ນບໍ່? ເອົາຕຸກນ້ອຍມາໃຫ້ເນາະ ຕຸກໜຶ່ງ. ແຕ່ວ່າມີລາວດອງຢາໜ້ອຍໜຶ່ງເນາະ ຕອກເຊົ້າຕອກແລງ ພໍເອົາເຫື່ອເອົາແຮງພີ່ນ້ອງ. ກຳແຈ່ວໝາກແຂ້ນ ນີ້ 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 ເນາະ ຄັກໆໆ. ເຈົ້າ. ໂອ້ ເມຍນີ້ ຢ່າວ່າເດີພີ່ນ້ອງເອີຍ ທັງເປັນເມຍ ທັງເປັນແມ່ໄດ້ເນາະ ທັງເປັນທີ່ປຶກສາ. ເປັນເມຍຕອນໃດ? ເປັນເມຍຕອນເຮົານອນ ເຮົາກອດເພິ່ນຫັ້ນ ແລະ ທັງເປັນແມ່ພ້ອມຕອນນັ້ນ ເປັນແມ່ຕອນເຮົາກອດ ແລ້ວກໍຕອນເຮົາກິນນົມເພິ່ນພ້ອມ. ເວົ້າແລ້ວກໍມີແຮງກິນເຂົ້າເວີຍ. ຄັກໆ ພີ່ນ້ອງ. ໂອ້ ການຄລິບຜົວໄປແຈ້ງຕົວເນາະ ເປີດໄຟ ເພາະວ່າຜົວກໍສີມືດໆໜ້ອຍໜຶ່ງ. ນີ້ ໄສ້ຕັນ ໄສ້ຕັນ ຄັກໆ ນີ້ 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 ຄັກສຸດ ແຈ່ວວາຊາບິ. ຄຸຍ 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 ຄຸຍ. ລາວດອງຢາ ກິນເພື່ອມີເຫື່ອມີແຮງເດີພີ່ນ້ອງເດີ ບໍ່ແມ່ນກິນຫຼາຍເດີ ກິນສອງຈອກເນາະ ຂ້າວກໍສອງຈອກ ສອງຈອກເນາະ. ຈ້າ ກິນເຂົ້າລາວດອງຢາອີກ. ຄັກ ໂອ້ ເມຍລັກຢູ່ທາງຫຼັງເລີຍ. ສົງໄສຢາກເລີຍເນາະ. ມາເລີຍນະ. ພີ່ນ້ອງ ຄັກໆໆໆ. ໂອ້ ມີແຮງ ມີແຮງຍາວ. ຈະບໍ່ແນະນຳໃຫ້ກິນເຫຼົ້າເປັນປະຈຳເນາະ ພີ່ນ້ອງເນາະ, ກໍກິນພໍເປັນຢູກເປັນຢາ. ກິນສອງຈອກພໍແຊບເຂົ້າແຊບນ້ຳ. ການລວກຜັກນີ້ເພິ່ນກະຈະໄດ້ໃສ່ຂີງຢູ່ເນາະ ພີ່ນ້ອງເນາະ. ນີ້ ຂີງ ຫົວຂີງ ຈານລວກຜັກ ຄັກໆ ໃສ່ຂີງ ທັບຂີງໃສ່ໜ້ອຍໜຶ່ງ ແລ້ວກໍເກືອໜ້ອຍໜຶ່ງ ແປ້ງນົວ ແລ້ວກໍນ້ຳຕານໜ້ອຍໜຶ່ງ ເພື່ອວ່າເຮັດໃຫ້ ເອົານ້ຳຕານຫັ້ນໃສ່ໜ້ອຍໜຶ່ງ ເພື່ອວ່າບໍ່ໃຫ້ຜັກມັນເຫຼືອງເນາະ. ໝາຍຄວາມວ່າເຮັດໃຫ້ຜັກມັນຂຽວ. ແຕ່ວ່າແຊບຢູ່ ຈ້ຳແຄນ. ກໍແຊບໆເດີພີ່ນ້ອງເດີ. ຄັກຂະໜາດ. ເຫັນວ່າອາຫານມີຫຍັງແດ່ເນາະ. ໂອ້ ບ່າວຮັກກໍບໍ່ໄດ້ມີອັນເຄື່ອງຊ່ວຍເດີພີ່ນ້ອງເດີ ກໍຕັ້ງໄປຊັ້ນລະ. ບ່ອນໃດສະດວກຕັ້ງກໍຕັ້ງໄປໃນກ້ອງຫັ້ນນະ. ແນວໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເນາະ FC ທັງຫຼາຍທີ່ຊົມ. ອັນນີ້ຈານຜັກ ຈັ່ງຊີ້ເນາະ ນີ້ ມີແຈ່ວໝາກແຄນນະ. ເລີ່ມມາເຫັນລະ ນີ້ ອັນຖ້ວຍນ້ອຍນີ້ແມ່ນອັນແກງ ຈັ່ງຊີ້ເນາະ ເປັນແຈ່ວເນາະ ແຈ່ວວາຊາບິ ຕົວນີ້. ນີ້ ຄັກໆໆ ພີ່ນ້ອງ ຄັກ. ນີ້ແມ່ນອາຫານຢູ່ແອນຟິວເດີພີ່ນ້ອງເດີ ມີທັງລວກໄສ້ຕັນ ກ້ອຍຫອຍ ກ້ອຍແຊບ ອາຫານປະຈຳ ອາຫານຫຼັກເນາະ ປະຈຳຢູ່ຮ້ານອາຫານແອນຟິວເດີພີ່ນ້ອງເດີ. ບັນດາໝູ່ຄູ່ພີ່ນ້ອງຢູ່ຕ່າງເມືອງຕ່າງແຂວງ ຢູ່ໃສກໍຕາມ ມາຮອດຊຽງຂວາງແລ້ວແວ່ມາຢາມໄດ້ເດີ. ວ່າໝູ່ຄູ່ຈະມາຜູ້ຊຸມ ຫຼືມາທ່ອງມາທ່ຽວ ມາຢາມພີ່ຢາມນ້ອງ ອາດຈະຢູ່ເມືອງພູກູດ ເມືອງໜອງແຮດ ເມືອງຄູນ ເມືອງຄຳ ມາຮອດມາເຖິງ ມາທ່ຽວທາງທົ່ງໄຫຫີນ ກໍຢ່າລືມມາແວະມາຊີມອາຫານ ຮ້ານອາຫານ ຫຼືວ່າອາຫານຢູ່ຮ້ານແອນຟິວເດີພີ່ນ້ອງເດີ. ຈັ່ງຊີ້ແຫຼະເນາະ ຄັກ. ອັນນີ້ມີອາຫານທຳມະຊາດ ເຮົາກໍສັ່ງໄດ້ເນາະ. ຈະກິນອາຫານພື້ນເມືອງບໍ່ ຫຼືວ່າຈະກິນອາຫານແບບທ້ອງຕະຫຼາດ ເຮົາສັ່ງໄດ້ເນາະ. ມັນຈະວ່າອາຫານພື້ນເມືອງ ມັນກໍຈະມີເຂົ້າຫຼາມປາແຫ້ງ ຫຼາມຮອກ ຫຼາມອາຫານສັດປ່າ ໄດ້ ປີ້ງນົກນ້ອຍ ຄັບເນາະ. ນ້ຳລວກຜັກ ຈະບໍ່ໃສ່ບ່ວງເລີຍເດີ ໄວ້. ຄັກຫຼາຍ ຄັກຫຼາຍຂະໜາດພີ່ນ້ອງ ງ່າຍໆ. ເມຍນີ້ຍ່າງໄປຍ່າງມາ ສົງໄສຢາກແລ້ວເນາະ ຢາກນ້ຳເນາະ. ຢ່າວ່າບ່າວຮັກຂີ້ຄຸຍແທ້ ເບິ່ນນະ ເບິ່ນໃສ່ຈັກໜ້ອຍ. ມາແມ່ ມາແມ່ ກິນນຳແມ່ ກິນນຳເປັນຄູ່ແມ່. ໂອ້ ຄຳນີ້ປຸກແຮງ ປຸກ ປຸກ. ກິນເຂົ້າແຊບນຳກັນເດີພີ່ນ້ອງເດີ. ໂອ້ ເນື້ອມັນຕົ້ນນີ້ກໍສົດໆເດີພີ່ນ້ອງເດີ. ຈັ່ງຊີ້ເລີຍ ສົດໆ. ໂອເຄ. ລາມປາແຫ້ງ. ຂີງ ແຊບ. ກໍມີບາງຄັ້ງຄາວເນາະ ບ່າວຮັກກໍສັ່ງເລີຍ ສັ່ງທາງຄຸນພັນລະຍາເພິ່ນແຕ່ງໃຫ້ເນາະ. ຄືມື້ນີ້ບ່າວຮັກຈະບໍ່ທັນແຕ່ງອາຫານທີ່ບ່າວຮັກມັກ ແຕ່ບ່າວຮັກແນະນຳໃຫ້ທາງຜູ້ເປັນເມຍ ຜູ້ເປັນພັນລະຍາຫັ້ນແຫຼະ ຜູ້ຈັດໃຫ້ເນາະ ວ່າມັກແບບນີ້ແບບນີ້ ເພາະວ່າຮ້ານພວກເຮົານີ້ກໍເປັນຮ້ານອາຫານຕາມສັ່ງຢູ່ແລ້ວ ຊັ້ນຊະນະເນາະ. ນອກຈາກນີ້ ມື້ໃດທີ່ເຮົາບໍ່ມີວຽກ ເຮົາກໍຈະໄດ້ເຮັດຕາມບ່າວຮັກມັກ ແລ້ວບ່າວຮັກກໍຈະໄດ້ເຮັດຕາມສະໄຕຂອງບ່າວຮັກເນາະ. ແລ້ວກໍຄລິບນີ້ກໍຈະມີເທົ່ານີ້ເນາະ ກໍຈະຂໍອະນຸຍາດຍົກນີ້ເປັນຄູ່ ແລ້ວກໍຈະພັກເນາະ ເພາະວ່າຍັງຈະມີການສືບຕໍ່ວຽກໜ້ອຍໜຶ່ງ. ແຕ່ວ່າຄລິບການເຮັດວຽກຫັ້ນ ບ່າວຮັກຍັງບໍ່ໄດ້ເຮັດ ບໍ່ໄດ້ອັດຄລິບເນາະ. ຊ່ວງໄລຍະນີ້ກໍພັກຜ່ອນ ກິນເຂົ້າໜ້ອຍໜຶ່ງ ຈະໃຫ້ເຫັນຄລິບຊ່ວງໄລຍະກິນເຂົ້າ. ອັນນີ້ຍົກເປັນຄູ່ທີສອງ ເປັນຄູ່ ຄັກໆໆໆ. ເຈົ້າ ຂອບຄຸນຂອບໃຈຫຼາຍໆເດີ ສຳລັບ FC ທີ່ກົດໄລກົດແຊ ເລື່ອງການເຄື່ອນໄຫວ ຫຼືວ່າອາຫານການກິນຕ່າງໆ. ສຳລັບອາຫານຕາມສັ່ງກໍຍັງມີຫຼາຍເມນູເນາະ. ໂອກາດໜ້າບ່າວຮັກຈະເອົາເມນູມາໃຫ້ເບິ່ງ ບັນດາພີ່ນ້ອງລູກຄ້າຕ່າງໆ ທີ່ວ່າມາຊົມມາແຊວ ຫຼືວ່າມາກິນດື່ມ ມາສັ່ງອາຫານຕ່າງໆ ຢູ່ໃນຮ້ານອາຫານແອນໂຈຂອງພວກເຮົາ ກໍສາມາດສັ່ງໄດ້ເນາະ. ສຳລັບມື້ນີ້ກໍມີພຽງເທົ່ານີ້. ເຈົ້າ ຂອບໃຈ.